ມື້ນີ້ເຮົາຈະມີສາມຊຸດເນາະ, ຊຸດທີໜຶ່ງຈະເປັນ Top A ເນາະ, ງານວຽດແຕ່ລະອັນສາມາດພັບພາໄດ້ໝົດເນາະ. ມັນຈະມີບ່ອນພັບແບບນີ້, ໄຟຈະມີສອງສີເນາະ, ສາມາດຍິງຕອນກາງຄືນໄດ້ເນາະ. ສະບາຍດີເນາະ, ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາຊິມາເຮັດຄລິບຣີວິວ ໂຕນີ້ຈະເປັນເຄື່ອງຂອງລູກຄ້າເນາະ. ມື້ນີ້ເຮົາຈະມີສາມຊຸດເນາະ, ຊຸດທີໜຶ່ງຈະເປັນ Top A ເນາະ, ຊຸດທີສອງຈະເປັນ K2 ເນາະ, ແລ້ວສ່ວນຊຸດທີສາມຈະເປັນຂອງ Tactical ນະ ຫຼືວ່າ Tactical ເນາະ. ເຮົາຊິມາຣີວິວແຕ່ລະຊຸດໃຫ້ລູກຄ້າເບິ່ງເນາະ ວ່າ PCP ງານວຽດນີ້ມັນຈະລະອຽດແນວໃດເນາະ ຫຼືວ່າລາຄາຈະຕ່າງກັນແນວໃດ ຫຼືວ່າການໃຊ້ງານແຕກຕ່າງກັນແນວໃດເນາະ. ລາຄາແຕ່ລະຊຸດກະບໍ່ຄືກັນເນາະ, ຂຶ້ນກັບງົບຂອງລູກຄ້າ ຫຼືວ່າລູກຄ້າຊິແຕ່ງ ຊິປ່ຽນຖັງຄາບອນ ຫຼືວ່າຊິໃສ່ຖັງເດີມໆເນາະ. ມາຊຸດທີໜຶ່ງ ໂຕນີ້ຈະເປັນ Top A ເນາະ. Top A ໂຕນີ້ຈະເປັນຂອງລູກຄ້າເພິ່ນຈອງໄວ້ແລ້ວເນາະ, ແລ້ວກັບມາໃຫ້ເຮົາເທສຄືນເນາະ ຫຼືວ່າລອງກຸ່ມໃຫ້ຄືນເນາະ. ໂຕນີ້ຈະເປັນ Top A ລຸ້ນ 2025 ລຸ້ນເກົ່າເນາະ. ໂຕນີ້ພິເສດກໍຄືຊຸດ ຮ່ອງວາວເພິ່ນຈະໃຫຍ່ເນາະ ໂຕນີ້. ແລ້ວກໍສັງເກດເບິ່ງໂຫຼດອອກມານີ້ເນາະ, ໂຫຼດອອກມາໂຕນີ້ມັນຈະແຂງແຮງກວ່າລຸ້ນເດີມເນາະ, ເພາະວ່າລຸ້ນເດີມມັນຈະເປັນຕັດເລີຍແບບນີ້ເນາະ. ໂຕນີ້ລຸ້ນເກົ່າ ມັນຈະກວມເລົາເຂົ້າມາເນາະ, ກວມເລົາເຂົ້າມາປະມານນີ້ເນາະ. ເລົາມັນກໍຈະແຂງແຮງຂຶ້ນເນາະ. ໂຕນີ້ເປັນຊຸດ Top A ເນາະ, ໃສ່ກັບເສີມ 24 ແຫວນເນາະ ໂຕນີ້. ໂຕນີ້ເສີມ 24 ແຫວນ ແລັກ 8 ແຫວນ ແລ້ວປ່ຽນເປັນ 24 ແຫວນເນາະ ໂຕນີ້. ຖັງຈະເປັນຖັງຄາບອນດຳເຫຼື້ອມເນາະ ໂຕນີ້ ຖັງຄາບອນດຳເຫຼື້ອມ ຂະໜາດແມ່ນ 0.50 ເນາະ. ສ່ວນເກັບສຽງຈະມາເປັນເກັບສຽງຂອງເກມເຕັກເນາະ, ເກັບສຽງເກມເຕັກ. ສ່ວນເລົາຈະໃສ່ກັບເລົາຂອງ FX ເນາະ, ເລົາຂອງ FX ແອກັນເນາະ. ມີ QR ຂອງແທ້ຮັບປະກັນໃຫ້ເນາະ FX. ສ່ວນກ້ອງໂຕນີ້ຈະເປັນລູກຄ້າຊື້ນອກເນາະ, ເປັນຍີ່ຫໍ້ Discovery ເນາະ, ໄລຍະຊູມແມ່ນ 5-36 ເນາະ, ຖືວ່າໜ້າເລນໜ້າກ້ອງນີ້ໃຫຍ່ເນາະ. ໂຕນີ້ປັບແມ່ນໝູນປັບເລີຍເນາະ, ໄລຍະຫຼາປັບນີ້. ໂຕນີ້ແມ່ນປັບນອກຄືກັນ. ທໍ່ແມ່ນທໍ່ 35 ມິນເນາະ ໃຫຍ່. ໂຕນີ້ໃສ່ສະໂຄບແຄມກຽມໄປລອງໃຫ້ລູກຄ້າເນາະ. ສ່ວນໂຕທີສອງ ໂຕນີ້ຈະເປັນ K2 ເນາະ, ໂຕນີ້ຍັງບໍ່ທັນມີເຈົ້າຂອງເດີ K2. ໂຕນີ້ແມ່ນເດີມໆເນາະ, ໃສ່ກັບກ້ອງຍີ່ຫໍ້ຂອງ ຈະເປັນຍີ່ຫໍ້ຂອງມາກເນາະ, ໄລຍະຊູມແມ່ນ 4-16 ເນາະ. ໜ້າເລນແມ່ນ 44 ເນາະ. ປັບແມ່ນປັບນອກແບບນີ້ເລີຍ. ດຶງອອກມາແລ້ວກໍປັບນອກເນາະ, ປັບນອກເນາະ. ໂຕນີ້ແມ່ນບ່ອນເປີດໄຟເນາະ, ໄຟຈະມີສອງສີເນາະ, ສາມາດຍິງຕອນກາງຄືນໄດ້ເນາະ. ໄຟຈະມີສີຟ້າກັບສີຂຽວເນາະ. ເສັ້ນເລັງແມ່ນເສັ້ນເລັງເປັນໝາຍບວກເນາະ. ໄລຍະປັບຫຼາແມ່ນປັບຂ້າງໜ້າເນາະ, ເຮົາມັກ 30 70 ແມັດ. ປັບ ບາງຄົນເຂົາເອີ້ນປັບຄວາມຊັດເນາະ, ຫຼືວ່າຊັບ ພວກນີ້ເຂົາເອີ້ນປັບຫຼາເນາະ. ສ່ວນວາວຈະເປັນວາວ Z1000 ເນາະ, ວາວ Z1000 ແລັກ 8 ແຫວນທຳມະດາເນາະ, ໂຕນີ້ແລັກ 8 ແຫວນທຳມະດາ. ສ່ວນຖັງຈະເປັນຖັງອາລູກົ້ນມົນເນາະ, ຖັງອາລູກົ້ນມົນໃໝ່ໆ ອ່ຽມໆເນາະ, ໂຕນີ້ຖັງໃໝ່ໆ. ສ່ວນເກັບສຽງຈະເປັນຍີ່ຫໍ້ຂອງເກມເຕັກຄືກັນເນາະ. ເກັບສຽງເກມເຕັກ ກວຍຈະມີຫ້າກວຍເນາະ, ໂຕນີ້ຈະແຖມຝາກ້ອງກະດົກແບບນີ້ເລີຍເນາະ. ໂຕນີ້ເຂົາເອີ້ນຝາກະດົກ ແຖມໜຶ່ງຊຸດແບບນີ້ເລີຍ. ໂຕນີ້ຈະເປັນຫໍ່ກັນແສງເນາະ, ໜຶ່ງຊຸດຈະໄດ້ໂມ່ແບບນີ້ພ້ອມແມັກເນາະ. ໂຕນີ້ສຳລັບ K2 ເນາະ, ລູກຄ້າສົນໃຈສາມາດແຄບຮູບແລ້ວກໍຖາມເບີເຮົາໄດ້ເລີຍເນາະ. ສ່ວນໂຕທີສາມຈະເປັນ ໂຕນີ້ຈະເປັນ Tactical ເນາະ ຫຼືວ່າ Tactical ເນາະ. ໂຕນີ້ຈະເປັນຊຸດໃໝ່ເນາະ, ກິບມືເຂົ້າມາໃໝ່ຈະງາມເນາະ, ໂຕນີ້ກິບມືໂຕນີ້ງາມ ເວລາຈັບເໝາະມືດີແບບນີ້ເນາະ. ເຕັມມືເນາະ, ເຕັມມືດີ, ເວລາເຮົາເກາະໄກກໍເຕັມມືດີເນາະ. ສ່ວນນັອດລົດຄ້ອນນີ້ເປັນສີແດງເນາະ, ໂຕນີ້ໃສ່ສີແດງ. ໂຕນີ້ຈະເປັນເຊບໄກເນາະ, ເຊບຕີ້ເນາະ. ແລັກຈະໃສ່ກັບແລັກ 8 ແຫວນເນາະ, ຖັງຈະເປັນຖັງຄາບອນ 0.5L ເນາະ. ສ່ວນໂຕນີ້ລູກຄ້າຈັດເປັນເສີມແຫວນຮັດຖັງໃຫ້ພ້ອມເນາະ, ໂຕນີ້ຈະເປັນແຫວນຮັດຖັງເຫຼັກເນາະ. ນີ້ແຫວນຮັດຖັງເຫຼັກ ສາມາດໃສ່ກັບເລເຊີເທິງໄດ້ອີກເນາະ, ໃສ່ສາຍພາຍຂ້າງໆໄດ້ອີກເນາະ, ໃສ່ສາຍພາຍຂ້າງໆໄດ້ ຫຼືວ່າລຸມໃສ່ກັບຂາຕັ້ງປືນກໍໄດ້ເນາະ, ໃສ່ບ່ອນນີ້ເນາະ. ສ່ວນກ້ອງຂອງລູກຄ້າຜູ້ນີ້ຈະຈັດເປັນ BSA ເນາະ, ກ້ອງ BSA ໄລຍະຊູມແມ່ນ 4-16 ໂຕນີ້ເນາະ. ຝາກ້ອງຈະເປັນຝາກ້ອງແບບຕິດສາຍແບບນີ້ເລີຍເນາະ, ບໍ່ມີເຮຍເນາະໂຕນີ້. ກ້ອງ BSA ກໍປັບນອກຄືກັນເນາະ, ໂຕນີ້ມີຈັບເມັດເຄິ່ງກາງ. ສ່ວນແຕ່ລະງານວຽກແຕ່ລະອັນສາມາດພັບພາໄດ້ໝົດເນາະ. ມັນຈະມີບ່ອນພັບແບບນີ້ ນີ້ ພັບພາຍ ປັບສະປຣິງ ປັບຢູ່ຂ້າງຫຼັງນີ້ເນາະ, ປັບຄ່ອຍແຮງ. ໂຕນີ້ແມ່ນຊຸດອັບເກຣດລຽບຮ້ອຍເນາະ. ສະປຣິງຈະເປັນສະປຣິງລຸ້ນດີລຽບຮ້ອຍເນາະ. ດອກວາວເຮົາກໍຈະປ່ຽນເປັນດອກວາວໂຕແຂງໃຫ້ລາວເນາະ. ຮັບປະກັນແລັກບໍ່ໄຫຼເນາະໂຕນີ້. ຄືກັນໝົດເນາະ. ຊວກ ຊຸບເປີລີນກໍເປັນຊຸບເປີລີນແຂງເນາະ. ເລົາກໍໃສ່ກັບເລົາຂອງ FX ຂອງແທ້ເນາະ, ຮັບປະກັນກຸ່ມເນາະໂຕນີ້ເນາະ. ລູກຄ້າຜູ້ໃດສົນໃຈເຄື່ອງ ສາມາດທັກເບີຮ້ານເຮົາເນາະ, ທັກເບີຮ້ານເຮົາ ຫຼືວ່າຈະເປັນພວກອຸປະກອນຮ້ານເຮົາກໍມີຄືກັນເນາະ, ຫຼືວ່າຢາກໄດ້ຄົບຊຸດຮອມລາ ເຮົາກໍພໍຫາໃຫ້ເນາະ. ເຄື່ອງມາຊຸດນີ້ບໍ່ຫຼາຍເນາະ, ມີແຕ່ສາມຊຸດເນາະ, ເຮົາສັ່ງມາຄືລະໜ້ອຍນະ. ລູກຄ້າເພິ່ນຈອງໄວ້ກໍມີເນາະ, ບາງຄົນຈອງໄວ້ ຊ່ວງນີ້ເພິ່ນຢາກຂາດແລ້ວເນາະ, ຢາກຂາດເຄື່ອງ ເພາະວ່າເຂົ້າໜ້າຝົນແລ້ວ ເຄື່ອງຢາກຫາຍາກແດ່ໜ້ອຍໜຶ່ງເນາະ. ລູກຄ້າຜູ້ໃດສົນໃຈກໍຮີບສັ່ງເນາະ ນະ, ຫຼືວ່າມີງົບຈັດແບບໃດກໍທັກມາຫາໄດ້ເນາະ. ເບີແມ່ນໜ້າໂປຣໄຟເນາະ 98464155. ຂອບໃຈລູກຄ້າທີ່ເຂົ້າມາຕິດຕາມເນາະ. ສຳລັບຄລິບນີ້ກໍມີສ່ຳນີ້ເນາະ.